ຕຳໝາກແຕງຍົວໆ. ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາ ນ້ອງສາອີກແລ້ວເນາະ. ຊ່ວງເຊົ້າໆ ມື້ນີ້ກະມາແຕ່ເຊົ້າເລີຍ ມາກອງໃຫ້ມັນແລ້ວເນາະ. ມື້ວານນີ້ຝົນຕົກກອງກ່ອນ ເລີຍກອງຍັງບໍ່ແລ້ວເນາະ. ພຸ້ນ ປາໂທ້ ບັນຍາກາດຕອນເຊົ້າໆ ກໍຢາກເຢັນແດ່ໜ້ອຍໜຶ່ງ. ຝົນຕົກລິນເບິດຄືນ ຕົກແຕ່ 3 ໂມງແລງຈົນຮອດເຊົ້າ. ໂອ້ໂຫ ປາໂທ້ ພຸ້ນ ນ້ອງລະນ້ອຍພຸ້ນ. ເອົາ ສະບາຍດີນ້ອງລະນ້ອຍ. ສະບາຍດີ. ເອົາ ສະບາຍດີເດີແມ່. ສະບາຍດີ. ໂອ້ ແມ່ເພິ່ນຜັກໝາກແຕງ. ເອົາໝາກແຕງມາແຕ່ໃສແມ່ນະ? ຢູ່ສວນຫັ້ນນະ. ປາໂທ້ ປູກກໍພໍໄດ້ຕຳກິນແຫຼະ. ໂອ້ ທາງແມ່ເພິ່ນກໍຍຳໝາກແຕງ. ນ້ອງລະນ້ອຍ ນ້ອງລະນ້ອຍຂຶ້ນລົດຈັກມານຳນ້ອງສາເນາະ. ນ້ອງລິນເພິ່ນຂຶ້ນລົດຖີບມາ ປັ່ນຈັກກະຍານມາ. ຕຳກິນກັບເຂົ້າເຊົ້າບໍ່ແມ່? ຊຸມເຮົາກໍທອດໄຂ່ກິນ. ປູກກໍພໍໄດ້ກິນ ພໍໄດ້ຕຳກິນກັບເຂົ້າ. ມື້ນີ້ກະມາເຊົ້າແດ່ ຢ້ານມັນສວຍ. ຝົນຕົກລິນເບິດຄືນ ມື້ຄືນນີ້. ໝາກແຕງໄຫ້ຕິ. ໝາກສາລີກໍລົ້ມເບິດເນາະ ຝົນຕົກມື້ວານນີ້ ເທິງລົມເທິງຝົນ ລົ້ມນຳແດ່ ເອດໄປນຳແດ່ ໝາກສາລີກະ. ພື້ນກໍຍັງກອງບໍ່ແລ້ວ ວານນີ້ຝົນຕົກກ່ອນ. ຝົນຕົກແຕ່ມື້ວານນີ້ ຫາກະເຊົາມື້ເຊົ້ານີ້. ລະນ້ອຍກໍລ້າງຖ້ວຍໃຫ້ແດ່ ຫັ້ນນະ ເອົາສະໄລມາບີບໃສ່ແລ້ວກໍ ລ້າງແລ້ວລະນ້ອຍ. ນີ້ມານັ່ງລ້າງອັນນີ້ກໍໄດ້. ຫັ້ນ ສະໄລນະ ຢູ່ຂ້າງທາງນັ້ນ ເຫັນບໍ່ລະນ້ອຍ? ສະໄລນະ ອັນນັ້ນແຫຼະ ເພາະວ່າມັນກ່ອງໃຫຍ່ ມັນຍັງບໍ່ເບິດ. ເດ້ນະ ບີບອັນນັ້ນໃສ່ຄຸນະ ໃສ່ຄຸນ້ອຍ ບີບໃສ່ຄຸນ້ອຍນະ ແລ້ວເອົາພອຍມາຂັດ. ໂອ້ ນ້ອງລະນ້ອຍເພິ່ນຊິລ້າງຖ້ວຍ. ແມ່ເພິ່ນກໍຊິຕຳໝາກແຕງກິນເຂົ້າເຊົ້າ. ຫາດູຊິນັ້ນນະ. ມື້ນີ້ຊິກອງພື້ນບໍ່ແມ່ເຈົ້າ ຫຼືວ່າເຂົ້າໄປຕັດໄມ້ກ່ອນ ຫຼືວ່າບໍ່ໄດ້ເຂົ້າໄປມື້ນີ້? ຕັດພື້ນ. ເອີ ທາງແມ່ເພິ່ນຊິໄປຕັດພື້ນນຳ. ຂອງເຮົາຫັ້ນກໍຊິບໍ່ພໍ ລະນ້ອຍພໍແຫຼະ ຫຼາຍແລ້ວ. ເຮົາດູຈະຫາມືຊິກອດນະ ແຖວນັ້ນນະ. ໝາກແຕງໜ່ວຍພໍດີຕຳ. ໝາກແຕງໃນສວນນະ ມັນເບິດແລ້ວບໍ່ແມ່ ຫຼືວ່າຍັງ? ເບິດແລ້ວເດ້. ເບິດແລ້ວ. ວ່າຊິເອົາໄວ້ກິນສຸກກໍບໍ່ໄດ້ກິນສຸກຊ້ຳເດ້. ເອົາມາຕຳກິນກັບເຂົ້າກ່ອນ. ໂອ້ ທາງເງິນທົງເພິ່ນກໍຊິໄປກອງຟືນລະ. ໄປເລີຍ ອ້າຍທົງເພິ່ນເຂົ້າປ່າເນາະ ເພິ່ນໄປຖ່າຍ. ຄິດວ່າເພິ່ນຊິກອງຟືນ ເພິ່ນເຂົ້າປ່າ ເພິ່ນເຈັບທ້ອງ. ລ້າງໂລດລະໜ້ອຍ. ເຫັນບໍ່ພອຍຂັດຖ້ວຍນະ? ບໍ່ເຫັນ ບໍ່ເຫັນພອຍຂັດຖ້ວຍນ້ອງນັ້ນນະ. ມີທີ່ອັນ ຫາໃສ່ເກີບແດ່. ນ້ອງວັນດີຄືບໍ່ໃສ່ເກີບ ນ້ອງວັນດີພຸ້ນ. ປ້າ ຝົນຕົກລົມມື້ວານນີ້ພຸ້ນ ໝາກສາລີແມ່ເພິ່ນກໍຂຽວອຶນໆເລີຍ. ເອດນຳແດ່ເນາະ ຝົນຕົກລົມແຮງ. ມື້ນີ້ກໍມາແຕ່ເຊົ້າເລີຍ ມາເຮັດໃຫ້ມັນແລ້ວເນາະ. ຫາໃສ່ເກີບແດ່. ໂອ້ ໝາກແຕງເພິ່ນກໍເບິດແລ້ວເພິ່ນວ່າ ປູກພໍໄດ້ຕຳກິນກັບເຂົ້າ. ບັນຍາກາດຍາມເຊົ້າໆ ກໍບໍ່ເຊົ້າປານໃດເລີຍເນາະ ຕອນນີ້ກໍ. ນ້ອງລະນ້ອຍ ເຫັນບໍ່ນ້ອງລະນ້ອຍ ພອຍຂັດຖ້ວຍ ຫຼືວ່າບໍ່ເຫັນ? ໂອ້ ບັນຍາກາດຍາມເຊົ້າໆ ຂີ້ດິນເຕັມໝົດແລ້ວເນາະ ສາດ. ໂອ້ ເຊະ. ຕຳກິນກັບເຂົ້າຍາມເຊົ້າໆ. ນ້ອງລະນ້ອຍເພິ່ນຫາພອຍຂັດຖ້ວຍຍັງບໍ່ເຫັນ. ເຫັນແລ້ວ. ເດ້ນີ້ ຍໍສາມຖ້ວຍນີ້ໄປພຸ້ນ. ຍໍສາມຖ້ວຍໄປລ້າງພຸ້ນ ລ້າງຫັ້ນແຫຼະກໍໄດ້. ໂອ້ ນ້ອງລະນ້ອຍເພິ່ນກໍລ້າງຖ້ວຍໃຫ້ແມ່. ນ້ອງວັນດີໄປເອົາຊາມໃຫ້ເອື້ອຍລະນ້ອຍໄວ້ນະ ຊາມດຳ. ອັນນັ້ນແຫຼະ. ໃສ່ຊາມໃຫ້ນ້ອງລະນ້ອຍ ຖູແລ້ວ ແລ້ວກໍເອົາໃສ່ຊາມ. ແລ້ວຈຶ່ງຕັກນ້ຳໄປໃສ່. ໂອ້ ທາງແມ່ເພິ່ນກໍຜັກໝາກແຕງ. ນ້ອງລະນ້ອຍນີ້ຄືຮູ້ຈັກຄວາມແທ້ວ່າ ລ້າງຖ້ວຍໃຫ້ແມ່. ມັນຊິສຸກ ຊິສຸກແລ້ວໝາກແຕງກະເລີ່ມແລ້ວເນາະ ແຕ່ເອົາມາຕຳກິນກັບເຂົ້າກ່ອນຕິແມ່ ຄົງກິນບໍ່ມີຕິ. ໂອ້ ນ້ອງລະນ້ອຍລ້າງຖ້ວຍ. ນ້ອງລະນ້ອຍເພິ່ນໄປນອນນຳນ້ອງສາເນາະ ເພາະວ່າຕູບທາງແມ່ເພິ່ນຍັງຊິປູແປ້ນຢູ່ເນາະ ໃນນີ້ນີ້ ປູແປ້ນໃນນີ້ກ່ອນ. ມາຮອດແລ້ວກໍລ້າງຖ້ວຍເລີຍນ້ອງລະນ້ອຍນີ້. ອັນນີ້ທາງແມ່ເພິ່ນໂຕ່ງນ້ຳຝົນ ປ້າໂທ້ ໄດ້ເຕັມນີ້ເລີຍບໍ່ແມ່ໂຕ່ງ? ເອົາ ສາວຊິຄືເອົາຖັງໃຫຍ່ນະແມ່ ມາໂຕ່ງ. ຕັກນ້ຳໃຫ້ນ້ອງລະນ້ອຍກ່ອນເນາະ ໃຫ້ເພິ່ນໄລ່ຖ້ວຍ. ນ້ຳຝົນໃສໆເນາະ. ໂຕນີ້ກໍໃສແຮງເນາະ ເພິ່ນໂຕ່ງໃສ່ຄາບອັນນີ້ລົງມາ. ປູໄປເລີຍນ້ອງລະນ້ອຍ. ແມ່ເພິ່ນຜັກໝາກແຕງຮຽບຮ້ອຍພຸ້ນ. ໝາກແຕງກໍເລີ່ມຊິສຸກແລ້ວ ໝາກແຕງກະ. ທາງແມ່ເພິ່ນກໍຊິເລີ່ມຕຳເນາະ. ເກົາຫົວສີໄຄທາງແມ່ເພິ່ນກໍເຕັມຢູ່. ໂອ້ ມາເບິ່ງໝາກແຕງເນາະ ໝາກແຕງກໍເບິດແຫຼະ. ໂອ້ ສວນນ້ອຍໆເນາະ. ນີ້ ນີ້ ເຫຼືອໝາກໜຶ່ງເນາະ ໝາກແຕງ ໝາກໃຫຍ່ນີ້ ເພິ່ນເອົາໄວ້ກິນສຸກເນາະ ໝາກໃຫຍ່ໝາກດຽວນີ້. ໝາກນ້ອຍໆແນ່ໆ ບິດກິນເບິດແຫຼະ ບິດກິນ ຕຳກິນກັບເຂົ້າແຫຼະ. ປ້າໂທ້ ໂອ້ ບັນຍາກາດ ຝົນຕົກລິນເບິດມື້ເບິດຄືນ. ແມ່ເພິ່ນກ່ອນ. ຍັງເຫຼືອໝາກໃຫຍ່ສຸດເນາະແມ່ ໝາກແຕງກະເອົາໄວ້ກິນສຸກຕົວນັ້ນ. ນ້ອງນ້ອຍກໍຊິລ້າງຖ້ວຍແລ້ວ ແລ້ວກໍມີແຕ່ໄລ່ເນາະບັດນີ້. ທາງແມ່ເພິ່ນມີບັກນາວໃສ່ເດ້. ນ້ຳຕານທາງແມ່ເພິ່ນກໍບໍ່ໄດ້ມີບໍ່ນີ້ ໃສ່ແຕ່ໝາກນາວກັບແປ້ງນົວຕິແມ່ ກັບປາແດກ. ໂອ້ ນ້ອງລະເນາະ. ເບື່ອລະ. ໂອ້ ນ້ອງລະນ້ອຍເພິ່ນ. ປາແດກກໍຫອມໆ. ຫຶ? ຢູ່ໜ້າຜານະ. ໂອ້ ໝາກແຕງເພິ່ນ ຕຳຍວກໆ ຕິແມ່ບັດ. ໂອ້ ສີສັນເປັນຕາແຊບແຮງ. ເສຍດາຍແຕ່ບໍ່ມີນ້ຳຕານເນາະ. ໂອ້ ນ້ອງລະນ້ອຍກໍໄລ່ຖ້ວຍ. ທາງແມ່ເພິ່ນກໍຍັງຊິເຂົ້າໄປຕັດຟືນເນາະ ກິນເຂົ້າແລ້ວ. ຕຳໝາກແຕງຍົວໆ. ຕຳໝາກແຕງໄຫ້ເນາະ. ນ້ອງນ້ອຍຊິໄລ່ຖ້ວຍຮຽບຮ້ອຍແລ້ວ. ເປັນຈັ່ງໃດ ເຜັດບໍ່ແມ່? ໃສ່ໝາກເຜັດຈັກໜ່ວຍ ສາມໜ່ວຍ. ປາ ສາມໜ່ວຍກໍເຜັດເນາະ ໝາກເຜັດນີ້. ໂອ້ ນ້ອງລະນ້ອຍ ໄລ່ສອງໜ້າພຸ້ນ ນ້ອງລະນ້ອຍ. ເປັນເດີ ນ້ອງລະນ້ອຍກະ ເປັນເດີ. ຫຼາຍຕົວນະເນາະ. ໄດ້ແລ້ວ ພໍແລ້ວ. ຮຽບຮ້ອຍຕິນ້ອງລະນ້ອຍ. ເອົານ້ຳໄປເທໃສ່ຜັກໃຫ້ຕິ. ໂອ້ ຕຳໝາກແຕງທາງແມ່ເພິ່ນກໍເຜັດເນາະ. ໃສ່ໝາກເຜັດສາມໜ່ວຍກໍເຜັດ ໝາກເຜັດອັນນີ້. ໂອ້ ນ້ອງລະນ້ອຍລ້າງແລ້ວແລ້ວ. ໂອ້ ເອົາໄປປະມ້ຽນໃຫ້ແມ່ຢູ່ພຸ້ນເນາະ. ໂອ້ ຢູ່ກະຊຳຢູ່ໃນ ໄປຫັ້ນກໍໄດ້. ຄິດວ່າບໍ່ມີນ້ຳຕານຕິ? ແທ້ໆ ນ້ຳຕານຢູ່ເທິງ. ໂອ້ ແມ່ເພິ່ນໃສ່ນ້ຳຕານຮຽບຮ້ອຍ. ຕຳໝາກແຕງໃຫ້. ຫອມເດ້ ຫອມໝາກນາວ. ທາງອ້າຍເພິ່ນເຂົ້າໄປຖ່າຍເບົາເນາະ. ປາໂທ້ ຫອມໝາກນາວ. ຜູ້ນ້ອງວັນດີ ສະບາຍດີນ້ອງວັນດີ. ສະບາຍດີ. ຫອມກຶ້ນໆ ເນາະ. ໂອ້ ຕຳແລ້ວແລ້ວ. ຜູ້ ທາງອ້າຍທົງ. ອ້າວ ສະບາຍດີເດີອ້າຍທົງ. ສະບາຍດີ. ໂອ້ ກ້ອງຕໍ່ບໍ່ບາດນີ້? ຜູ້ ນ້ອງລະນ້ອຍເພິ່ນຮູ້ ເພິ່ນຮູ້ຈັກຄວາມໄດ໋ລະນ້ອຍ ລະນ້ອຍນີ້ ເລື່ອຍສອງມືໄດ້ລະນ້ອຍ ຖາມທາງແມ່ພຸ້ນນະ ຜູ້ ປາໂທ້ ເຕົາທາງອ້າຍທົງກະວ່າຊິກອງແລ້ວ ແຕ່ມື້ວານບໍ່ແລ້ວ ເພາະວ່າຝົນຕົກກ່ອນ. ບໍ່ແລ້ວ ບໍ່ແລ້ວດອກ ເພາະວ່າຟືນບໍ່ພໍ. ໂດຍ ເຮົາຍັງຊິຖາງປ່າຂຶ້ນໄປອີກເນາະ ທາງເທິງຫົວຖ່ານພຸ້ນ. ເສດກອງໜຶ່ງອີກ ເສດກອງໜຶ່ງອີກ. ປາໂທ້ ຊິໄຫວຢູ່ບໍ່ເນາະ? ໄຫວ ໄຫວ ອ້າຍທົງວ່າ. ເນາະ ເພິ່ນວ່າເພິ່ນຊິຖາງປ່າຂຶ້ນໄປອີກເນາະ ຊິເຮັດອີກກອງໜຶ່ງ. ນີ້ ທາງເທິງນີ້ເນາະ ເຮັດອີກກອງໜຶ່ງ. ທາງນີ້ແຫຼະ ເຮົາກໍຍັງຊິຖາງປ່າຢູ່. ຂ້ອຍຊິຂວາງມາແບບນີ້. ຂວາງທາງນີ້ເນາະ ແບບນີ້ເນາະ. ເອົາປາກຈູດມັນຢູ່ທາງນີ້ເນາະ ຫົວທາງນີ້ ເອົາປາກຈູດທາງນີ້. ປາໂທ້ ອ້າຍທົງນີ້. ແຕ່ວ່າມັນຍັງປຽກຢູ່ ທາງກໍມັນ ທາງຍາກ ເພາະວ່າຝົນຕົກລິນມື້ຄືນນີ້ ມັນກໍເລີຍປຽກ. ຜູ້ນ້ອງນ້ອຍ ເອົາເລື່ອຍມາໃຫ້ອ້າຍ. ໂອ້ ຕູບກໍຍັງບໍ່ໄດ້ເຮັດດອກ ນ້ອງລິນເພິ່ນກະ. ອ້າວ ສະບາຍດີນ້ອງລິນ. ສະບາຍດີ. ເລື່ອຍໄມ້ເນາະ. ໄມ້ມັນຜືດຢູ່ບໍ່ອ້າຍທົງ? ເຂົ້າສະບາຍ. ເລື່ອຍໄມ້ໃຫຍ່ເອົາເນາະ ເອົາເລື່ອຍ ເລື່ອຍເອົາ. ບັນຍາກາດຍາມເຊົ້າໆເນາະ ກໍເຢັນເລີຍ. ໂດຍ ມື້ນີ້ທາງນ້ອງສາກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຄູ່ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຄູ່ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.